ສະບາຍດີ, ມາພົບກັນເປັນປະຈຳກັບຂ້າພະເຈົ້າ ທ້າວ ພູນຊັບ ຈາກຕະຫຼາດຫຼັກຊັບລາວ. ມື້ນີ້ຂ້າພະເຈົ້າຈະມານຳສະເໜີໃຫ້ບັນດາທ່ານໄດ້ຮັບຮູ້ຂັ້ນຕອນການລົງທຶນໃນຕະຫຼາດຫຼັກຊັບລາວ, ເຊິ່ງຫຼາຍໆທ່ານເຄີຍຄິດວ່າເປັນເລື່ອງທີ່ຫຍຸ້ງຍາກ. ແຕ່ມື້ນີ້ພູນຊັບຈະເຮັດໃຫ້ບັນດາທ່ານໄດ້ຮັບຮູ້ວ່າ ນັ້ນບໍ່ແມ່ນເລື່ອງທີ່ຫຍຸ້ງຍາກຫຍັງເລີຍ. ທຳອິດ, ພຽງແຕ່ທ່ານເລືອກໃຊ້ບໍລິການຂອງບໍລິສັດຫຼັກຊັບທີ່ທ່ານໄວ້ໃຈ ມາເຮັດໜ້າທີ່ເປັນນາຍໜ້າຄ້າຂາຍຫຼັກຊັບໃຫ້ແກ່ທ່ານ. ເມື່ອທ່ານໝັ້ນໃຈໃນການບໍລິການຂອງບໍລິສັດຫຼັກຊັບໃດໜຶ່ງແລ້ວ, ຂັ້ນຕອນຕໍ່ມາກໍຄືການເປີດບັນຊີ, ເຊິ່ງທ່ານຕ້ອງໄດ້ເປີດສອງບັນຊີນຳກັນຄື ບັນຊີເງິນຝາກ ແລະ ບັນຊີຫຼັກຊັບ. ບັນຊີເງິນຝາກຈະຖືກເປີດໄວ້ເພື່ອຮອງຮັບການໂອນເງິນເຂົ້າ ຫຼື ອອກ ສຳລັບການຊື້ ຫຼື ຂາຍຫຼັກຊັບ, ເຊິ່ງຈຳເປັນຕ້ອງເປີດໄວ້ກັບທະນາຄານຕົວແທນຂອງບໍລິສັດຫຼັກຊັບທີ່ທ່ານໃຊ້ບໍລິການຢູ່ເທົ່ານັ້ນ. ເຊິ່ງໃນການເປີດບັນຊີທະນາຄານນັ້ນ, ທ່ານຕ້ອງປະກອບເອກະສານສຳຄັນສອງຢ່າງຄື ສຳເນົາໜັງສືຜ່ານແດນ ຫຼື ບັດປະຈຳຕົວ ແລະ ໃບສະເໜີຂໍເປີດບັນຊີເງິນຝາກ, ຫຼື ຖ້າທ່ານມີບັນຊີເດີມຢູ່ແລ້ວ, ກໍບໍ່ຈຳເປັນຕ້ອງເປີດບັນຊີຕື່ມອີກ ແລະ ທ່ານກໍສາມາດນຳໃຊ້ບັນຊີເກົ່ານັ້ນ ເພື່ອຂໍເປີດບັນຊີຫຼັກຊັບໄດ້ເລີຍໃນຂັ້ນຕໍ່ໄປ. ຫຼັງຈາກທີ່ບັນດາທ່ານມີບັນຊີເງິນຝາກເປັນທີ່ຮຽບຮ້ອຍແລ້ວ, ຂັ້ນຕອນຕໍ່ໄປກໍຄືການເປີດບັນຊີຫຼັກຊັບກັບບໍລິສັດຫຼັກຊັບ, ເຊິ່ງບັນຊີດັ່ງກ່າວແມ່ນຈະຖືກນຳໃຊ້ເພື່ອການສັ່ງຊື້ ຫຼື ສັ່ງຂາຍຫຼັກຊັບ. ສຳລັບການເປີດບັນຊີຫຼັກຊັບ, ທ່ານຕ້ອງປະກອບມີເອກະສານດັ່ງນີ້. ສຳລັບນັກລົງທຶນພາຍໃນທີ່ເປັນບຸກຄົນ, ທ່ານຕ້ອງປະກອບມີເອກະສານສຳຄັນສີ່ຢ່າງຄື ໜຶ່ງ ສຳເນົາບັດປະຈຳຕົວ, ສອງ ປຶ້ມບັນຊີເງິນຝາກທີ່ທ່ານເປີດໄວ້ກັບທະນາຄານຕົວແທນ, ສາມ ສັນຍາແຕ່ງຕັ້ງນາຍໜ້າຄ້າຂາຍຫຼັກຊັບ ແລະ ສີ່ ໃບມອບສິດເຄື່ອນໄຫວຄ້າຂາຍຫຼັກຊັບ ແລະ ໃບມອບສິດໂອນເງິນ. ສ່ວນນັກລົງທຶນພາຍໃນທີ່ເປັນສະຖາບັນເດ, ທ່ານຕ້ອງປະກອບເອກະສານຫຍັງແດ່? ສຳລັບນັກລົງທຶນສະຖາບັນ, ທ່ານຕ້ອງມີເອກະສານຫົກຢ່າງດັ່ງນີ້. ໜຶ່ງ ສຳເນົາບັດປະຈຳຕົວ ຫຼື ໜັງສືຜ່ານແດນຂອງບຸກຄົນທີ່ເປັນຕົວແທນທາງກົດໝາຍຂອງສະຖາບັນນັ້ນໆ. ສອງ ໃບທະບຽນວິສາຫະກິດ. ສາມ ໃບທະບຽນອາກອນ. ສີ່ ປຶ້ມບັນຊີເງິນຝາກທີ່ທ່ານເປີດໄວ້ກັບທະນາຄານຕົວແທນ. ຫ້າ ສັນຍາແຕ່ງຕັ້ງນາຍໜ້າຄ້າຂາຍຫຼັກຊັບ ແລະ ຫົກ ໃບມອບສິດການເຄື່ອນໄຫວຄ້າຂາຍຫຼັກຊັບ ແລະ ມອບສິດໂອນເງິນ. ແລະ ນັກລົງທຶນຕ່າງປະເທດເດ ຈະສາມາດລົງທຶນໃນຕະຫຼາດຫຼັກຊັບລາວໄດ້ຫຼືບໍ່? ພູນຊັບເອງສາມາດຕອບບັນດາທ່ານໄດ້ເລີຍວ່າ ນັກລົງທຶນຕ່າງປະເທດທຸກໆທ່ານກໍສາມາດລົງທຶນໃນຕະຫຼາດຫຼັກຊັບລາວໄດ້, ເຊິ່ງນັກລົງທຶນຕ່າງປະເທດຕ້ອງປະກອບເອກະສານເພື່ອເປີດບັນຊີຫຼັກຊັບດັ່ງນີ້. ສຳລັບນັກລົງທຶນຕ່າງປະເທດທີ່ເປັນບຸກຄົນຕ້ອງປະກອບເອກະສານສຳຄັນຄື ໜຶ່ງ ສຳເນົາໜັງສືຜ່ານແດນ. ສອງ ປຶ້ມບັນຊີເງິນຝາກທີ່ທ່ານເປີດໄວ້ກັບທະນາຄານຕົວແທນ. ສາມ ສັນຍາແຕ່ງຕັ້ງນາຍໜ້າຄ້າຂາຍຫຼັກຊັບ. ສີ່ ໃບມອບສິດເຄື່ອນໄຫວຄ້າຂາຍຫຼັກຊັບ ແລະ ໃບມອບສິດໂອນເງິນ. ຫ້າ ແບບຟອມຂໍລະຫັດນັກລົງທຶນ. ຫົກ ແບບຟອມກຳນົດບໍລິສັດຫຼັກຊັບທີ່ເປັນຕົວແທນ. ສ່ວນນັກລົງທຶນຕ່າງປະເທດທີ່ເປັນສະຖາບັນກໍບໍ່ມີຫຍັງຫຍຸ້ງຍາກເລີຍ, ພຽງແຕ່ທ່ານມີ ສຳເນົາບັດປະຈຳຕົວ ຫຼື ໜັງສືຜ່ານແດນຂອງບຸກຄົນທີ່ເປັນຕົວແທນທາງກົດໝາຍຂອງສະຖາບັນທ່ານ, ກົດລະບຽບພາຍໃນບໍລິສັດ, ໃບທະບຽນວິສາຫະກິດ, ໃບທະບຽນອາກອນ, ປຶ້ມບັນຊີເງິນຝາກທີ່ໄດ້ເປີດໄວ້ກັບທະນາຄານຕົວແທນ, ສັນຍາແຕ່ງຕັ້ງນາຍໜ້າຄ້າຂາຍຫຼັກຊັບ, ໃບມອບສິດເຄື່ອນໄຫວຄ້າຂາຍຫຼັກຊັບ ແລະ ໃບມອບສິດໂອນເງິນ, ແບບຟອມຂໍລະຫັດນັກລົງທຶນຕ່າງປະເທດ ແລະ ສຸດທ້າຍກໍຄືແບບຟອມກຳນົດບໍລິສັດຫຼັກຊັບທີ່ເປັນຕົວແທນໃນການຄ້າຂາຍຫຼັກຊັບ. ພຽງເທົ່ານີ້ທ່ານກໍສາມາດເຂົ້າມາທຳການແລກປ່ຽນຊື້ ຫຼື ຂາຍຫຼັກຊັບໃນຕະຫຼາດຫຼັກຊັບລາວໄດ້ແລ້ວ, ໂດຍທ່ານສາມາດສົ່ງຄຳສັ່ງຊື້ ຫຼື ຄຳສັ່ງຂາຍຫາບໍລິສັດຫຼັກຊັບໄດ້ຜ່ານສີ່ຊ່ອງທາງຄື ຊ່ອງທາງທີໜຶ່ງ ທ່ານສາມາດສົ່ງຄຳສັ່ງໂດຍກົງທີ່ໜ່ວຍບໍລິການຂອງບໍລິສັດຫຼັກຊັບ. ຊ່ອງທາງທີສອງ ທ່ານຍັງສາມາດສົ່ງຄຳສັ່ງຊື້ ຫຼື ຄຳສັ່ງຂາຍຜ່ານທາງໂທລະສັບ ຫຼື ແຟັກຫາບໍລິສັດຫຼັກຊັບໄດ້ໂດຍກົງ. ຊ່ອງທາງທີສາມ ທ່ານສາມາດສົ່ງຄຳສັ່ງຜ່ານອີເມວຫາບໍລິສັດຫຼັກຊັບໄດ້ເລີຍ ແລະ ຊ່ອງທາງທີສີ່ ທ່ານຍັງສາມາດສົ່ງຄຳສັ່ງດ້ວຍຕົວຂອງທ່ານເອງ ຜ່ານລະບົບການຄ້າຂາຍກັບທີ່ ຫຼື ເອີ້ນວ່າ Home Trading System ເຊິ່ງບໍລິສັດຫຼັກຊັບຈະຕິດຕັ້ງລະບົບໃສ່ຄອມພິວເຕີຂອງທ່ານ ແລະ ແນະນຳວິທີການນຳໃຊ້ຢ່າງລະອຽດ. ເປັນແນວໃດ ເຫັນແລ້ວບໍ່ວ່າ ຂັ້ນຕອນການລົງທຶນໃນຕະຫຼາດຫຼັກຊັບລາວບໍ່ໄດ້ຍາກດັ່ງທີ່ທ່ານເຄີຍຄິດໄວ້ເລີຍ. ທັງໝົດທີ່ກ່າວມານີ້ແມ່ນຄັດມາຈາກປຶ້ມ ເປີດໂລກແຫ່ງການລົງທຶນ ຕອນ ຮູ້ຈັກການລົງທຶນໃນຫຸ້ນ. ສຳລັບທ່ານໃດທີ່ສົນໃຈຂໍ້ມູນເພີ່ມເຕີມ, ສາມາດອ່ານໄດ້ໃນປຶ້ມເຫຼັ້ມດັ່ງກ່າວ. ແລ້ວເຮົາມາພົບກັນອີກຄັ້ງໃນຕອນຕໍ່ໄປ. ສຳລັບຕອນນີ້, ຂ້າພະເຈົ້າ ທ້າວ ພູນຊັບ ຂໍກ່າວຄຳວ່າສະບາຍດີ.